ຂອບໃຈທີ່ເຂົ້າຮ່ວມກັບພວກເຮົາເພື່ອເບິ່ງພາບລວມໂດຍຫຍໍ້ກ່ຽວກັບແຜນການຊົດເຊີຍຊີວິດອີເວ. ເລີ່ມຕົ້ນດ້ວຍໂບນັດສະມາຊິກ. ດັ່ງທີ່ທ່ານຮູ້, ເມື່ອລູກຄ້າເລີ່ມຕົ້ນ, ພວກເຂົາຈະເລືອກສະມາຊິກຂອງເຂົາເຈົ້າ. ມີສາມສະມາຊິກໃຫ້ເລືອກຄື ສະມາຊິກເຄ ເຊິ່ງມີລາຄາເລີ່ມຕົ້ນທີ່ 19.97 ແລະ ຫຼັງຈາກນັ້ນລາຄາ 19.97 ທຸກເດືອນ. ສະມາຊິກເວ ເຊິ່ງມີຄ່າທຳນຽມເປີດໃຊ້ງານ 120 ແລະ 119.97 ສຳລັບເດືອນທຳອິດຂອງທ່ານ. ສະນັ້ນ, ນັ້ນຈະເປັນທັງໝົດ 239.97 ສຳລັບເດືອນທຳອິດ ແລະ ຫຼັງຈາກນັ້ນ 119.97 ທຸກເດືອນຫຼັງຈາກນັ້ນ. ຖ້າພວກເຂົາເລືອກສະມາຊິກວີ ທ່ານສາມາດເພີ່ມໂປຣແກຣມເສີມຮີວໍຕະຫຼອດຊີວິດໄດ້ຄັ້ງດຽວ, ເຊິ່ງແມ່ນ 249.97 ແລະ ຈື່ໄວ້ວ່ານັ້ນແມ່ນຕະຫຼອດຊີວິດ. ນັ້ນແມ່ນການຊື້ຄັ້ງດຽວ. ຖ້າທ່ານແນະນຳໃຜຜູ້ໜຶ່ງໃຫ້ຮູ້ຈັກກັບແພັກເກດເອ ທ່ານຈະໄດ້ຮັບຄ່ານາຍໜ້າ 20 ທັນທີ. ເຖິງຢ່າງໃດກໍຕາມ, ໃນເດືອນທຳອິດ, ສະມາຊິກເຫຼົ່ານີ້ຈະບໍ່ໄດ້ປະກອບສ່ວນຄະແນນໃດຕໍ່ແຜນການຈ່າຍເງິນ. ເລີ່ມແຕ່ເດືອນທີ 2 ເປັນຕົ້ນໄປ, ສະມາຊິກ 20 ຄົນຂອງເຂົາເຈົ້າຈະປະກອບສ່ວນໜຶ່ງຄະແນນໃຫ້ກັບແຜນການຈ່າຍເງິນ. ຖ້າຜູ້ໃດຜູ້ໜຶ່ງເຂົ້າຮ່ວມສະມາຊິກເວ ທ່ານຈະໄດ້ຮັບໂດນັດສະມາຊິກ 40. ນອກຈາກນັ້ນ, ນັບແຕ່ມື້ທຳອິດເປັນຕົ້ນໄປ, ພວກເຂົາຈະປະກອບສ່ວນຫົກຄະແນນຕໍ່ແຜນການຈ່າຍເງິນ. ຖ້າພວກເຂົາເພີ່ມການອັບເກຣດຮີວາຄັ້ງດຽວໃສ່ສະມາຊິກເວຂອງພວກເຂົາ, ນັ້ນແມ່ນໂບນັດສະມາຊິກເພີ່ມເຕີມ 40 ຄົນທີ່ຈ່າຍໃຫ້ທ່ານ. ບໍ່ມີຄະແນນເພີ່ມເຕີມເພີ່ມເຂົ້າໃນແຜນການຈ່າຍເງິນສຳລັບຮີວໍອີງຣີ ເພາະວ່າມັນເປັນການຈ່າຍເງິນຄັ້ງດຽວ. ສະນັ້ນ, ພຽງແຕ່ຈື່ໄວ້ວ່າສະມາຊິກເຄມີມູນຄ່າໜຶ່ງຄະແນນຫຼັງຈາກເດືອນທີ 2 ແລະ ສະມາຊິກເວຈະປະກອບສ່ວນຫົກຄະແນນທັນທີຕໍ່ແຜນການຈ່າຍເງິນ. ສິ່ງທີ່ຂ້ອຍຢາກຈົບ ແລະ ເນັ້ນໜັກແທ້ແມ່ນຄວາມສຳຄັນຂອງການເຂົ້າໃຈໂບນັດເລີ່ມຕົ້ນໄວ. ເມື່ອທ່ານເລີ່ມຕົ້ນໂດຍການລົງທະບຽນສະມາຊິກຊັ້ນສູງສອງຄົນພາຍໃນ 14 ມື້ທຳອິດ, ທ່ານຈະໄດ້ຮັບໂດນັດເລີ່ມຕົ້ນໄວເພີ່ມອີກ 150. ນີ້ແມ່ນດີຫຼາຍສຳລັບຜູ້ທີ່ຕ້ອງການຍ້າຍອອກຢ່າງໄວກາ. ຖ້າທ່ານບັນລຸເປົ້າໝາຍນີ້ພາຍໃນ 7 ມື້ແທນທີ່ຈະເປັນ 14 ມື້, ທ່ານຍັງຈະໄດ້ຮັບໂດນັດ 150 ແລະ ມີໂອກາດທີ່ຈະຕັ້ງຄ່າໂມງ 7 ມື້ຄືນໃໝ່ ແລະ ຮັບມັນອີກຄັ້ງ. ສະນັ້ນ, ຖ້າທ່ານນຳເອົາສະມາຊິກຊັ້ນສູງເຂົ້າມາອີກສອງຄົນໃນອາທິດທີ 2, ທ່ານຈະໄດ້ຮັບອີກ 150. ເຮັດມັນອີກຄັ້ງໃນໄລຍະເວລາ 7 ມື້ທີ 3 ແລະ ທ່ານຈະໄດ້ຮັບອີກ 150. ນັ້ນແມ່ນໂບນັດທັງໝົດ 450 ພາຍໃນ 21 ມື້ທຳອິດຂອງການເປີດຕົວທຸລະກິດຂອງທ່ານ. ກະລຸນາຮັບຊາບວ່າທ່ານຈະໄດ້ຮັບໂດນັດເຄິ່ງໜຶ່ງເມື່ອມີຄຸນສົມບັດ ແລະ ອີກເຄິ່ງໜຶ່ງເມື່ອຕໍ່ອາຍຸ. ແລະ ນອກເໜືອໄປຈາກໂບນັດສະມາຊິກເຫຼົ່ານີ້, ທ່ານຍັງຈະໄດ້ຮັບອັນດັບເງິນທັນທີ ແລະ ໄດ້ຮັບລາງວັນ 120 ຕໍ່ເດືອນ. ສະນັ້ນ, ນັ້ນແມ່ນແຜນການຈ່າຍເງິນສຳລັບທ່ານໂດຍຫຍໍ້. ພວກເຮົາຫວັງວ່າຈະໄດ້ເຊື່ອມຕໍ່ກັນ, ສ້າງລາຍໄດ້ ແລະ ເດີນທາງໄປທົ່ວໂລກນຳກັນ. ໂດຍໂດນັດສະມາຊິກແມ່ນວິທີໜຶ່ງໃນການໄດ້ຮັບເງິນ. ວິທີຕໍ່ໄປໃນການຮັບເງິນແມ່ນເງິນສະມາຊິກທີ່ເຫຼືອຂອງທ່ານ. ນີ້ແມ່ນຂຶ້ນກັບຄວາມພະຍາຍາມສ່ວນຕົວຂອງທ່ານ. ເຫຼົ່ານີ້ແມ່ນສະມາຊິກທີ່ທ່ານແນະນຳສ່ວນຕົວ. ເມື່ອທ່ານມີສະມາຊິກ 10 ຄົນ, ມັນບໍ່ສຳຄັນວ່າພວກເຂົາຈະເປັນສະມາຊິກເຄ ຫຼື ເວ, ຕອນນີ້ທ່ານຈະໄດ້ຮັບ 10% ຂອງຄ່າທຳນຽມຕໍ່ອາຍຸປະຈຳເດືອນຂອງພວກເຂົາ. ດັ່ງນັ້ນ, ທ່ານຈະໄດ້ຮັບ 2 ສຳລັບສະມາຊິກເຄ ແລະ 12 ສຳລັບສະມາຊິກລະດັບສູງ. ເມື່ອສະມາຊິກທີ່ລົງທະບຽນສ່ວນຕົວເຫຼົ່ານັ້ນເພີ່ມຂຶ້ນ, ອັດຕາສ່ວນດັ່ງກ່າວຈະເພີ່ມຂຶ້ນ. ດັ່ງທີ່ທ່ານເຫັນ, ເມື່ອທ່ານໄດ້ແນະນຳສະມາຊິກຫຼາຍກວ່າ 100 ຄົນ, ດຽວນີ້ທ່ານກຳລັງເບິ່ງ 25% ຂອງການຕໍ່ອາຍຸສະມາຊິກຂອງເຂົາເຈົ້າທຸກເດືອນ. ສະນັ້ນ, ນັ້ນແມ່ນອີກວິທີໜຶ່ງທີ່ພວກເຮົາໄດ້ຮັບຄ່າຈ້າງຈາກຄວາມພະຍາຍາມໂດຍກົງຂອງພວກເຮົາໂດຍການແນະນຳສະມາຊິກເປັນສ່ວນຕົວ. ໂບນັດຕໍ່ໄປທີ່ພວກເຮົາຈະສົນທະນາແມ່ນໂບນັດຜູ້ກໍ່ສ້າງ. ໂບນັດນີ້ຍັງເຊື່ອມຕໍ່ກັບທີມງານລົງທະບຽນຂອງທ່ານ. ທີມລົງທະບຽນຂອງທ່ານປະກອບດ້ວຍຜູ້ທີ່ທ່ານໄດ້ແນະນຳສ່ວນຕົວ, ເຊັ່ນດຽວກັນກັບຜູ້ທີ່ເຂົາເຈົ້າແນະນຳ ແລະ ອື່ນ. ວິທີການກ້າວໜ້າໃນອັນດັບຕ່າງໆ, ຂ້ອຍຈະອະທິບາຍວ່າເຈົ້າສາມາດບັນລຸເປົ້າໝາຍນີ້ໄດ້ແນວໃດໃນພາກຕໍ່ໄປ. ເມື່ອໃດກໍຕາມທີ່ມີຄົນເຂົ້າຮ່ວມກັບທ່ານດ້ວຍສະມາຊິກເວ ຫຼື ເວ, ທ່ານຈະໄດ້ຮັບໂດນັດເພີ່ມເຕີມນອກເໜືອໄປຈາກໂບນັດໂດຍກົງຂອງທ່ານ. ສະນັ້ນ, ສົມມຸດວ່າທ່ານລົງທະບຽນສະມາຊິກໃໝ່ໃນກຸ່ມສະມາຊິກຊັ້ນສູງ. ທ່ານຈະໄດ້ຮັບໂດນັດສະມາຊິກ 40 ຄົນ, ເພາະວ່າເຂົາເຈົ້າເຂົ້າຮ່ວມໃນຖານະຜູ້ມີລະດັບສູງສຸດ, ແຕ່ຍ້ອນວ່າທ່ານເປັນທູດເງິນ, ທ່ານຈະໄດ້ຮັບເພີ່ມອີກ 10 ຄົນ. ດຽວນີ້, ສົມມຸດວ່າເຈົ້າໄດ້ຖືກເລື່ອນຊັ້ນໃຫ້ກາຍເປັນທູດເອ ແລະ ຫຼັງຈາກນັ້ນຜູ້ໃດຜູ້ໜຶ່ງທີ່ເຈົ້າແນະນຳສ່ວນຕົວຈະກ້າວໄປສູ່ລະດັບເງິນ ແລະ ລົງທະບຽນສະມາຊິກຊັ້ນສູງໃໝ່. ສຳລັບການລົງທະບຽນສະມາຊິກລະດັບ VIP ພວກເຂົາຈະໄດ້ຮັບໂດນັດສະມາຊິກ 40 ຄົນທັນທີ. ພວກເຂົາຍັງຈະໄດ້ຮັບເພີ່ມອີກ 10 ສຳລັບການຢູ່ໃນອັນດັບເງິນ. ແຕ່ຍ້ອນວ່າດຽວນີ້ເຈົ້າເປັນທູດ EU ທີ່ໃກ້ຄຽງທີ່ສຸດ, ຕອນນີ້ເຈົ້າຈະໄດ້ຮັບ 40. ເປັນຫຍັງເຈົ້າຈຶ່ງໄດ້ 40 ຢູ່ທີ່ນີ້? ເພາະວ່າພວກເຂົາໄດ້ຮັບ 10 ໃນ 50 ນັ້ນແລ້ວ. ດຽວນີ້, ຂໍໃຫ້ເວົ້າວ່າທ່ານບໍ່ມີໃຜຖືກຈັດອັນດັບລະຫວ່າງທ່ານກັບການລົງທະບຽນສະມາຊິກຊັ້ນສູງໃໝ່ ແລະ ເອກອັກຄະລັດຖະທູດທີ່ລົງທະບຽນສ່ວນຕົວຂອງທ່ານໄດ້ລົງທະບຽນສະມາຊິກຊັ້ນສູງໃໝ່. ໂດຍການທີ່ທ່ານເປັນຄົນດຽວທີ່ໄດ້ຮັບການຈັດອັນດັບໃນສາຍທຸລະກິດນັ້ນ, ທ່ານຈະໄດ້ຮັບຄະແນນເຕັມ 50. ແລະ ດັ່ງທີ່ທ່ານສາມາດເຫັນໄດ້, ເມື່ອທ່ານມີອັນດັບສູງຂຶ້ນ, ໂດນັດຜູ້ສ້າງສະມາຊິກເຫຼົ່ານັ້ນຈະເລີ່ມເພີ່ມຂຶ້ນ. ຖ້າທ່ານຢູ່ໃນອັນດັບດຽວກັນກັບສະມາຊິກທີ່ລົງທະບຽນສ່ວນຕົວຂອງທ່ານ, ໂດນັດຜູ້ກໍ່ສ້າງທັງໝົດຈະໄປຫາພວກເຂົາຍ້ອນວ່າທ່ານຢູ່ໃນອັນດັບດຽວກັນ. ນັ້ນແມ່ນເຫດຜົນທີ່ພວກເຮົາຂໍແນະນຳໃຫ້ທ່ານຮັບປະກັນວ່າທ່ານພະຍາຍາມຢູ່ແຖວໜ້າສະເໝີ, ເພື່ອວ່າທ່ານຈະໄດ້ຮັບໂດນັດຜູ້ສ້າງເຫຼົ່ານີ້ຢ່າງຕໍ່ເນື່ອງ. ບັດນີ້, ໃຫ້ພວກເຮົາກ້າວໄປສູ່ສ່ວນທີ່ເຫຼືອຂອງທີມຄູ່. ສ່ວນທີ່ເຫຼືອຂອງທີມຄູ່ແມ່ນພື້ນຖານຂອງແຜນການຊົດເຊີຍທີ່ຍັງເຫຼືອຂອງພວກເຮົາ. ພວກມັນຖືກອອກແບບມາເພື່ອໃຫ້ລາງວັນແກ່ທ່ານໃນຂະນະທີ່ທ່ານເຕີບໃຫຍ່ຂຶ້ນໃນຕຳແໜ່ງ ແລະ ພັດທະນາເປັນຜູ້ນຳ. ລອງມາລົມກັນກ່ຽວກັບວິທີທີ່ເຈົ້າກ້າວຜ່ານອັນດັບຕ່າງໆ, ເຊິ່ງພວກເຮົາເອີ້ນວ່າສ່ວນທີ່ເຫຼືອຂອງທີມຄູ່ຂອງພວກເຮົາ. ລອງຄິດເບິ່ງແບບນີ້. ເຈົ້າມີທີມຂວາ ແລະ ທີມຊ້າຍ. ເມື່ອໃດກໍຕາມທີ່ທ່ານນຳຜູ້ໃດຜູ້ໜຶ່ງເຂົ້າມາໃນທຸລະກິດ ແລະ ລົງທະບຽນເຂົາເຈົ້າໂດຍກົງ, ເຂົາເຈົ້າຈະເຂົ້າໄປໃນຖັງເກັບມ້ຽນກ່ອນ. ຫຼັງຈາກນັ້ນ, ທ່ານຈຳເປັນຕ້ອງວາງພວກເຂົາໄວ້ໃນຈຸດທີ່ວ່າງຕໍ່ໄປ ຫຼື ບ່ອນໃດບ່ອນໜຶ່ງໃນທີມຂວາ ຫຼື ທີມຊ້າຍຂອງທ່ານ. ສິ່ງທີ່ທ່ານຕ້ອງເຮັດເພື່ອໃຫ້ໄດ້ຮັບອັນດັບທີໜຶ່ງຂອງຫຼຽນເງິນແມ່ນການສະສົມ 18 ຄະແນນ. ຖ້າທ່ານຈື່ໄດ້, ສະມາຊິກຮຽມຈະເຮັດໃຫ້ທ່ານໄດ້ຮັບ 1 ຄະແນນເລີ່ມແຕ່ເດືອນທີ 2 ເປັນຕົ້ນໄປ ແລະ ສະມາຊິກລະດັບສູງຈະໃຫ້ທ່ານ 6 ຄະແນນທັນທີ. ເພື່ອໃຫ້ໄດ້ 18 ຄະແນນ, ທ່ານສາມາດລົງທະບຽນສະມາຊິກໃໝ່ສາມຄົນໃນກຸ່ມສະມາຊິກລະດັບສູງໄດ້. ເນື່ອງຈາກສະມາຊິກຊັ້ນສູງແຕ່ລະຄົນມີມູນຄ່າ 6 ຄະແນນ, ການລົງທະບຽນສະມາຊິກສາມຄົນຈະເຮັດໃຫ້ທ່ານໄດ້ຮັບທັງໝົດ 18 ຄະແນນ. ທັນທີທີ່ທ່ານຕີສິ່ງນັ້ນ, ທ່ານຈະເລີ່ມໄດ້ຮັບ 4 ທຸກມື້. ເຈົ້າຈະເຫັນມັນວາງໄວ້ໃນຫ້ອງການຫຼັງບ້ານຂອງເຈົ້າ, 4 4 4. ໂດຍຫຍໍ້ແລ້ວ, ນັ້ນຈະເຮັດໃຫ້ເຈົ້າມີເງິນເຫຼືອ 120 ຕໍ່ເດືອນຕາບໃດທີ່ເຈົ້າຍັງເປັນເງິນ. ບັດນີ້, ເມື່ອທ່ານເລີ່ມນຳເອົາທູດເຂົ້າມາໃນທຸລະກິດຫຼາຍຂຶ້ນ ແລະ ພວກເຂົາຕັດສິນໃຈສ້າງທຸລະກິດ ແລະ ພວກເຂົາກໍນຳເອົາທູດ ແລະ ສະມາຊິກເຂົ້າມາໃນທຸລະກິດຫຼາຍຂຶ້ນ, ທ່ານຈະເລີ່ມສະສົມຄະແນນຫຼາຍຂຶ້ນ. ດັ່ງທີ່ທ່ານສາມາດເຫັນໄດ້ທີ່ນີ້, ເມື່ອທ່ານໄດ້ 72 ຄະແນນ, ຕອນນີ້ທ່ານໄດ້ບັນລຸອັນດັບຄຳແລ້ວ. ນັ້ນສາມາດເປັນສະມາຊິກຊັ້ນສູງຫົກຄົນຢູ່ຂ້າງໜຶ່ງ ແລະ ສະມາຊິກຊັ້ນສູງຫົກຄົນຢູ່ອີກຟາກໜຶ່ງຂອງທີມຄູ່. ສະນັ້ນ, ຜົນລວມທັງໝົດຈາກປະລິມານທີ່ທ່ານນຳເຂົ້າມາ ແລະ ທີມງານລົງທະບຽນຂອງທ່ານນຳເຂົ້າມາ, ຕອນນີ້ທ່ານຈະເພີ່ມຂຶ້ນຈາກ 4 ຕໍ່ມື້ຈົນເຖິງ 10 ຕໍ່ມື້, ເຊິ່ງເຮັດໃຫ້ທ່ານມີລາຍໄດ້ຄົງເຫຼືອຕໍ່ເດືອນ 300. ມັນເປັນສິ່ງສຳຄັນທີ່ຈະຊີ້ໃຫ້ເຫັນວ່າທີມຄູ່ຂອງເຈົ້າຕ້ອງມີຄວາມສົມດຸນໃນທັງສອງຝ່າຍເພື່ອໃຫ້ບັນລຸອັນດັບ. ຄະແນນທີມຊ້າຍຂອງເຈົ້ານັບໄດ້ເຖິງ 50 ເປີເຊັນຂອງຄະແນນທັງໝົດທີ່ຕ້ອງການສຳລັບອັນດັບ. ຄະແນນທີມທີ່ຖືກຕ້ອງຍັງຈະນັບໄດ້ເຖິງ 50 ເປີເຊັນຂອງຄະແນນທັງໝົດທີ່ຕ້ອງການ. ຂໍໃຫ້ໃຊ້ອັນດັບ EU ເປັນຕົວຢ່າງ. ເພື່ອໃຫ້ໄດ້ຮັບອັນດັບ EU, ທ່ານຕ້ອງການຄະແນນທັງໝົດ 700 ຄະແນນ. ສິ່ງນີ້ຈະເຮັດໃຫ້ທ່ານມີລາຍໄດ້ 40 ຕໍ່ມື້ ຫຼື 1200 ຕໍ່ເດືອນ. ເພື່ອຈະມີສິດໄດ້ຮັບ, ທ່ານຕ້ອງມີ 350 ຄະແນນໃນທີມຂວາຂອງທ່ານ ແລະ 350 ຄະແນນໃນທີມຊ້າຍຂອງທ່ານ. ຕົວຢ່າງ, ການມີ 400 ຄະແນນຢູ່ຂ້າງໜຶ່ງ ແລະ 300 ຄະແນນຢູ່ອີກຂ້າງໜຶ່ງຈະບໍ່ເຮັດໃຫ້ທ່ານມີຄຸນສົມບັດ. ເຈົ້າຕ້ອງມີ 50 ເປີເຊັນຂອງປະລິມານທີ່ຕ້ອງການໃນແຕ່ລະດ້ານ, 350 ຄະແນນຕໍ່ດ້ານ. ໃນຂະນະທີ່ທ່ານອາດຈະມີ 500 ຄະແນນໃນດ້ານໜຶ່ງ ແລະ 350 ຄະແນນໃນອີກດ້ານໜຶ່ງ ແລະ ຍັງມີເງື່ອນໄຂ, ມັນເປັນສິ່ງສຳຄັນທີ່ຈະຮັກສາຍອດເງິນ 50-50 ນີ້ໄວ້ຕະຫຼອດແຜນການຈ່າຍ. ສຳລັບສາມອັນດັບທຳອິດ, ເງິນ, ຄຳ ແລະ ແພລທິນຳ, ຄະແນນຕ້ອງມາຈາກຄະແນນທີມລົງທະບຽນຂອງທ່ານ. ນັ້ນໝາຍຄວາມວ່າສະມາຊິກທີ່ທ່ານລົງທະບຽນສ່ວນຕົວ ແລະ ສະມາຊິກທີ່ເຂົາເຈົ້າລົງທະບຽນ ແລະ ອື່ນ, ຈົ່ງຈື່ໄວ້ວ່າຕ້ອງດຸ່ນດ່ຽງເຂົາເຈົ້າ 50-50 ໃນທັງສອງຂາ. ເມື່ອທ່ານບັນລຸລະດັບອຸນຸຍະເຢ, ທ່ານສາມາດນັບໄດ້ເຖິງ 50 ເປີເຊັນຂອງປະລິມານຂອງທ່ານຈາກສິ່ງທີ່ພວກເຮົາເອີ້ນວ່າ VLV. VLV ປະກອບດ້ວຍຄະແນນທີ່ສ້າງຂຶ້ນໂດຍຜູ້ສະໜັບສະໜູນຂອງທ່ານ ຫຼື ຜູ້ສະໜັບສະໜູນຂອງເຂົາເຈົ້າ, ໂດຍພື້ນຖານແລ້ວແມ່ນ UNU ຂອງທ່ານ. ໃນຂະນະທີ່ທ່ານເຮັດວຽກກ່ຽວກັບການສ້າງຄະແນນທີມຄູ່ຂອງທ່ານ, UNU ຂອງທ່ານອາດຈະວາງສະມາຊິກໄວ້ໃນທີມຂວາ ແລະ ຊ້າຍຂອງເຂົາເຈົ້າ. ຫຼັງຈາກໄດ້ຮັບອຸນຸຍະເຢແລ້ວ, ທ່ານສາມາດເພີ່ມໄດ້ເຖິງ 50 ເປີເຊັນຕອນນີ້, ໃຫ້ພວກເຮົາມາເບິ່ງໂບນັດເງີທີກັນ. ນີ້ແມ່ນວິທີທີ່ດີທີ່ຈະເລີ່ມຕົ້ນເພີ່ມເງິນເດືອນປະຈຳອາທິດຂອງທ່ານ ແລະ ໃຫ້ທູດທີ່ເຮັດວຽກນອກເວລາມີລາຍໄດ້ເຕັມເວລາ. ເມື່ອທ່ານບັນລຸອັນດັບຄຳໃນທຸລະກິດຂອງທ່ານແລ້ວ, ດຽວນີ້ທ່ານຈະໄດ້ຮັບໂບນັດເພີ່ມພະລັງ. ນີ້ແມ່ນໂບນັດປະຈຳອາທິດ ແລະ ທ່ານຕ້ອງເບິ່ງຄະແນນທີ່ສະສົມໄວ້ຕັ້ງແຕ່ວັນຈັນເຖິງວັນອາທິດ ແລະ ມັນຈະຕັ້ງຄ່າໃໝ່ທຸກອາທິດຕະຫຼອດໄປ. ຖ້າລະຫວ່າງທ່ານ ແລະ ທີມລົງທະບຽນຂອງທ່ານ, ທ່ານມີຄະແນນສະສົມ 36 ຄະແນນ, ໂດຍມີຄະແນນສູງສຸດ 18 ຄະແນນຕໍ່ທີມລົງທະບຽນ, ທ່ານຈະໄດ້ຮັບລາງວັນເປັນໂດນັດ 600. 300 ຄະແນນຈະຖືກຈ່າຍເມື່ອມີຄຸນສົມບັດ ແລະ ຫຼັງຈາກນັ້ນ 300 ຄະແນນຈະຖືກຈ່າຍເມື່ອຕໍ່ອາຍຸໃນເດືອນຕໍ່ໄປ. ເມື່ອທ່ານບັນລຸອັນດັບອຸນຸຍະເກແລ້ວ, ທ່ານຈະມີສິດເຂົ້າຮ່ວມໃນໂບນັດອຸນຸຍະເກໂລເທ. ນີ້ໝາຍຄວາມວ່າຖ້າທ່ານ ແລະ ທີມງານລົງທະບຽນຂອງທ່ານສະສົມໄດ້ 72 ຄະແນນໃນໜຶ່ງອາທິດ, ວັນຈັນເຖິງວັນອາທິດ, ໂດຍຈະຕັ້ງຄ່າໃໝ່ທຸກອາທິດຕະຫຼອດໄປດ້ວຍຄະແນນສູງສຸດ 36 ຄະແນນຕໍ່ຮອບການລົງທະບຽນ, ທ່ານຈະໄດ້ຮັບຄະແນນເພີ່ມອີກ 200 ຄະແນນ. ຖືກຕ້ອງແລ້ວ, 200 ຕໍ່ອາທິດ, 600 ຈະໄດ້ຮັບເງິນເມື່ອມີຄຸນສົມບັດ ແລະ 600 ທີ່ເຫຼືອຈະຈ່າຍເມື່ອຕໍ່ອາຍຸ. ຄະແນນຈະຖືກຕັ້ງຄ່າໃໝ່ເປັນສູນໃນທຸກເຊົ້າວັນຈັນ. ນີ້ແມ່ນເປົ້າໝາຍທີ່ທ່ານ ແລະ ທີມງານຂອງທ່ານສາມາດເຮັດວຽກເພື່ອໃຫ້ບັນລຸເປົ້າໝາຍໃນແຕ່ລະອາທິດ. ໂດຍໃຫ້ພວກເຮົາໄປເບິ່ງໂບນັດຕໍ່ໄປທີ່ພວກເຮົາຈະກ່າວເຖິງ ແລະ ມັນເອີ້ນວ່າໂບນັດປະທານາທິບໍດີ. ນີ້ແມ່ນເມື່ອທ່ານກາຍເປັນສ່ວນໜຶ່ງຂອງທູດສະໂມສອນປະທານາທິບໍດີຂອງພວກເຮົາ. ດຽວນີ້, ສິ່ງທີ່ພວກເຮົາເອີ້ນວ່າປະທານາທິບໍດີແມ່ນເມື່ອທ່ານບັນລຸລະດັບ EL. ນີ້ແມ່ນສິ່ງທີ່ຖືກຈັດປະເພດເປັນລະດັບຜູ້ນຳ ແລະ ທ່ານຈະກາຍເປັນທູດສະໂມສອນປະທານາທິບໍດີພາຍໃນບໍລິສັດ EV Bank. ເມື່ອທ່ານເປັນ EL ຫຼື ສູງກວ່າ, ທ່ານຈະໄດ້ຮັບ 20% ຂອງຄະແນນຄ່າທີສອງຂອງທ່ານເປັນໂດນັດ. ຕົວຢ່າງ, ຖ້າທ່ານມີ 500 ຄະແນນຢູ່ຂ້າງໜຶ່ງ ແລະ 1000 ຄະແນນຢູ່ອີກຂ້າງໜຶ່ງ, ຄ່າທີ່ນ້ອຍກວ່າ ຫຼື ຄ່າທີສອງຂອງທ່ານແມ່ນຄ່າທີ່ມີ 1000 ຄະແນນ. ທ່ານຈະໄດ້ຮັບ 20% ຂອງ 1000 ຄະແນນເຫຼົ່ານັ້ນ, ເຊິ່ງເທົ່າກັບ 200 ຄະແນນເພີ່ມເຕີມທີ່ຈ່າຍໃຫ້ທ່ານໃນເດືອນນັ້ນ. ໂບນັດອີກອັນໜຶ່ງທີ່ໜ້າຕື່ນເຕັ້ນຫຼາຍແມ່ນໂບນັດລົດ, ບ່ອນທີ່ທ່ານສາມາດຫາເງິນໄດ້ 500 ໂດລາສຳລັບລົດໜຶ່ງຄັນ. ມີບາງເງື່ອນໄຂ. ລົດຕ້ອງມີອາຍຸບໍ່ເກີນ 5 ປີ. ມັນຕ້ອງເປັນລົດ Uzbek UK 6K ຫຼື KL ແລະ ທ່ານຕ້ອງສະແດງສະຕິກເກີ EV Bank ໄວ້ເພື່ອຈະມີສິດໄດ້ຮັບ. ທ່ານຕ້ອງການຄະແນນທີມລົງທະບຽນ 300 ຄະແນນ, ໂດຍມີຄະແນນສູງສຸດ 100 ຄະແນນຕໍ່ຄ່າ. ນີ້ແມ່ນແຍກຕ່າງຫາກຈາກທີມຄູ່ທີ່ຍັງເຫຼືອຂອງເຈົ້າ, ທີມຂວາ ແລະ ທີມຊ້າຍ, ແລະ ກ່ຽວຂ້ອງກັບຄ່າທີມລົງທະບຽນ. ທ່ານສາມາດນັບໄດ້ເຖິງ 100 ຄະແນນຈາກແຕ່ລະຄ່າເພື່ອມີສິດໄດ້ຮັບໂດນັດລົດ 500 ຄັນ. ອີກທາງເລືອກໜຶ່ງ, ທ່ານສາມາດເລືອກຮັບເງິນສົດ 200 ກັບ 50. ຕໍ່ໄປ, ໃຫ້ພວກເຮົາມາເບິ່ງໂບນັດຜົນສຳເລັດອັນດັບຄັ້ງດຽວກັນ. ເມື່ອທ່ານບັນລຸອັນດັບອຸນຸຍະເອ, ທ່ານຈະໄດ້ຮັບລາງວັນເປັນບັດປະສົບການຊີວິດ 300 ຄະແນນ. ນີ້ແມ່ນສິ່ງທີ່ດີເລີດ ເພາະມັນຊ່ວຍໃຫ້ທ່ານໄດ້ປະສົບກັບຄຸນຄ່າຂອງບໍລິສັດຢ່າງແທ້ຈິງ ແລະ ແບ່ງປັນປະສົບການຂອງທ່ານໂດຍການໄປທ່ອງທ່ຽວເພື່ອປະສົບການຊີວິດ. ບໍລິສັດລົງທຶນຢ່າງຫຼວງຫຼາຍໃນ EV Bank Mentoring ໂດຍມີຈຸດປະສົງເພື່ອປ່ຽນຄົນໃຫ້ກາຍເປັນຜູ້ນຳທີ່ແທ້ຈິງ, ຜູ້ທີ່ສາມາດລົງທຶນກັບຄືນສູ່ທີມງານຂອງຕົນເອງໄດ້. ເມື່ອທ່ານບັນລຸຕຳແໜ່ງ EL, ບໍລິສັດຈະໃຫ້ລາງວັນທ່ານດ້ວຍການພັກຜ່ອນໃນທ້າຍອາທິດ, ການຝຶກອົບຮົມຈາກຜູ້ທີ່ມີລາຍໄດ້ສູງສຸດໃນບໍລິສັດທີ່ຈະລົງທຶນໃນການພັດທະນາຂອງທ່ານໃນສະພາບແວດລ້ອມທີ່ດີເລີດ. ໃນຂະນະທີ່ທ່ານສືບຕໍ່ຂະຫຍາຍທຸລະກິດຂອງທ່ານ ແລະ ທ່ານໄດ້ລູກຄ້າຫຼາຍຂຶ້ນ, ລາຍໄດ້ ແລະ ຕຳແໜ່ງຂອງທ່ານຈະສືບຕໍ່ເພີ່ມຂຶ້ນເຊັ່ນກັນ. ກາຍເປັນເຢວາ ແລະ ເຈົ້າຈະໄດ້ຮັບປະສົບການເບ. ນີ້ແມ່ນການເດີນທາງໄປເອນເຊ ພ້ອມດ້ວຍຖ້ຽວບິນສຳລັບສອງຄົນ, ທີ່ພັກໂຮງແຮມຫ້າດາວ, ອາຫານຄ່ຳສ່ວນຕົວກັບເລຂອງພວກເຮົາ ເຢເຮນາດີລ ແລະ ບັດຂອງຂວັນມູນຄ່າ 2000 ສຳລັບໃຊ້ຈ່າຍສຳລັບວິຖີຊີວິດແບບເອເຊ. ອັນດັບສູງຂຶ້ນ ແລະ ທ່ານອາດຈະໄດ້ຮັບລົດຫຼູຫຼາ ແລະ ເງິນລາງວັນ. ຈະເປັນແນວໃດກ່ຽວກັບລົດຊຸບເປີຄາ ເຢເຢ ຫຼື ເຢວອີດິງ ຫຼື ແມ່ນແຕ່ເຮືອນມູນຄ່າລ້ານໂດລາສຳລັບໂດນັດຜົນສຳເລັດອັນດັບສູງສຸດຂອງບໍລິສັດພວກເຮົາ? ແມ່ນແລ້ວ, ເຮືອນທີ່ຊື້ໂດຍບໍລິສັດໃນນາມຂອງເຈົ້າ. ຊີວິດອີ່ຫຼີໄຫຼກັບຄືນສູ່ຄົນທີ່ດີເລີດພາຍໃນທຸລະກິດແທ້. ແລະ ພວກເຮົາຍັງໄດ້ຮັບການຍອມຮັບຢ່າງດີເລີດຕັ້ງແຕ່ແຫວນຈົນເຖິງວົງເຢເບ. ທ່ານຍັງສາມາດເຂົ້າໄປເບິ່ງລາຍລະອຽດເພີ່ມເຕີມກ່ຽວກັບຂໍ້ກຳນົດຂອງອັນດັບທີ່ແຕກຕ່າງກັນໃນໜ້ານີ້ໄດ້.